ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ, ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວຄືເກົ່າ ພໍ່ແມ່ພີ່ນ້ອງ. ມື້ນີ້ເຮົາກໍມາບ້ານນ້ອງແຕກັບນ້ອງໄລ ພີ່ນ້ອງເອີຍ. ອໍ ຄັ້ງແລກເນາະ ມາມື້ນີ້ພີ່ນ້ອງ ມາກັບບ່າວລາວພາເພີນ ເພິ່ນພາມາ. ໂອ້ ຖ້າເພິ່ນບໍ່ພາມານີ້ກະມາບໍ່ເປັນຄືກັນເນາະ ເພາະວ່າບໍ່ໄດ້ມາກັບຊຸມເພິ່ນເນາະພີ່ນ້ອງ. ສະບາຍດີນ້ອງ. ໂດຍ ສະບາຍດີ. ປ້າ ແດດໆເລີຍເນາະ ເພິ່ນເສຍຫຍ້າບໍ່ນີ້ນະ? ເສຍມື້ເຊົ້ານີ້ກໍມັນພຸ້ນແລ້ວ. ອໍ ແມ່ນເບິດບໍ່ນ້ອງນີ້ ມັນເຈົ້ານີ້? ກໍແຕ່ຄ່າລັກນີ້ໄປຫາລັກທີ່ເລີຍຖຽງນັ້ນໄປຫັ້ນໜ້ອຍໜຶ່ງ. ອໍ ເລີຍຖຽງນີ້ໄປໜ້ອຍໜຶ່ງ. ໂດຍ ໂດຍ. ລັກຢູ່ໃກ້ກັບກອໜໍ່ໄມ້. ອໍ ຄິດວ່າແມ່ນເບິດຊະດອກ ບໍ່ແມ່ນເນາະ. ບໍ່ແມ່ນຂອງເພິ່ນເບິດເນາະພີ່ນ້ອງ. ງາມເຕີບເນາະ ມັນເພິ່ນກໍໄດ້. ເອົ້າ ກໍຖືວ່າໂອເຄຢູ່ເນາະ. ປ້າ ບໍ່ພັກກ່ອນບໍ່ນີ້ນ້ອງ ມັນແດດເດ້ນີ້ 11 ໂມງແລ້ວໄດ໋. ປ້າ ມັນມີລູກນ້ອຍ ເອົ້າ ມີລູກນ້ອຍແຕ່ເຫິງ ຄືມີລູກນ້ອຍເນາະບາດນີ້. ໂດຍ ສະບາຍດີ. ໂດຍ ໂດຍ ເຈົ້າຊື່ຫຍັງກໍ ອ້າຍຍັງບໍ່ຮູ້ຈັກຊື່ເລີຍ. ເອົາ ຫານ້ອງແຕເນາະພີ່ນ້ອງ. ຄຳເສີດ. ເອົາ ສະບາຍດີນ້ອງຫຼ້າ. ໂດຍ ນ້ອງແຕ. ເອົ້າ ນ້ອງ ໂດຍ ຂອງກິນ. ໂດຍ ອັນນີ້ໃຜນີ້ ນ້ອຍໆນີ້? ນ້ອງ. ນ້ອງ. ໂດຍ. ນ້ອງເພິ່ນ. ນັ່ງໆໆ ເຈ້ຍລູກ ນັ່ງ. ເອົາມາຢູ່ນຳນະເນາະ ເນາະ. ເອົານ້ອງມາຢູ່ນຳ ເນາະພີ່ນ້ອງ. ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີນ້ອງມິກ. ສະບາຍດີໄໝ? ສະບາຍດີລູກ. ນ້ອງມິກ. ໂອ້ ພາກັນກິນເຂົ້າກິນນ້ຳແລ້ວບໍ່ນີ້? ຍັງ. ຍັງບໍ່ໄດ້ກິນເນາະ. ພໍດີແຫຼະກັບເຂົ້າທີ່ເຮົາຊື້ມາໃຫ້ນ້ອງອ້າຍ. ບໍ່ໄດ້ກິນ. ມີແລ້ວບໍ່ກັບເຂົ້າກັບນ້ຳນະ? ມີກະນີ້. ອາໂທ້ ມັນຄືຊິໂຊກດີແທ້. ແກະ ແກະ ມີຫຍັງມາກິນກັນອັນນັ້ນ ເດ້ພີ່ນ້ອງ. ອັນນີ້ກໍຂອງເຮົານີ້ ອັນນີ້ຂອງອ້າຍນີ້. ຂອບໃຈເດີ. ເພາະວ່າ ຄືຊິກິນດົນເຕີບພຸ້ນແຫຼະ. ມີຕູ້ເຢັນ ຮອດຍາມແລງພຸ້ນແຫຼະເນາະ. ບໍ່ມີ ໃຄແນ່ແຕ່ບໍ່ມີຕູ້ເຢັນເນາະ. ໄປ ນ້ອງໄລ ມາກ່ອນເດີ ມານັ່ງພີ້ນຳ. ເພິ່ນໄປເສຍຫຍ້າຢູ່ພີ່ນ້ອງ ແດດແທ້ໆເນາະ. ພາກັນເສຍຕອນເຊົ້າກໍເສຍເນາະ. ຕອນເຊົ້າ ອັນນີ້ກໍອອກໄປເສຍອີກເນາະພີ່ນ້ອງ. ສວຍໆ ແລ້ວກໍວ່າແດດອ່ອນ ຈຶ່ງວ່າໄປໃຫ້ເພິ່ນເສຍ. ເຂົ້າໄປນັ່ງໃນພຸ້ນ. ໂອ້ ນ້ຳສ້າງໃຊ້ດີຢູ່ບໍ່ເນາະ ນ້ຳສ້າງ? ໂດຍ ກໍທຳມະດາຢູ່. ນ້ຳບໍ່ໄດ້ຂາດລະຫວາ? ບໍ່ໄດ້ຂາດ ເທົ່າໄດ້ຢາກຂຸ່ນຈັກໜ້ອຍ ເວລາເຮົາໂຍມຂຶ້ນດົນໆ ນ້ຳຢາກຂຸ່ນຢູ່. ອໍ ມັນຢາກຂຸ່ນ ແຕ່ວ່າເຮົາຍັງບໍ່ໄດ້ໃຊ້ດົນບໍ່ຈັກ. ໂດຍ ມັນກໍເລີຍແບບ ມັນຍັງຢາກຂຸ່ນເນາະ. ຖ້າເຮົາໃຊ້ ເຮົາສູບຫຼາຍໆ ມັນກໍຊິຂຸ່ນໄປຂຸ່ນໄປນະ. ເຮົາປະໄວ້ມັນກໍໃສ. ອໍ ບໍ່ກິນ. ມັນເປັນຍ້ອນຫຍັງເນາະ? ນ້ຳນີ້. ເຮົາໃຊ້ ຄິດວ່າ ດົນປະມານນັ້ນແຫຼະ. ເປັນນ້ຳ ຍາມເຮົາໃຊ້ບໍ່ດົນເນາະ. ແມ່ນໆ ເພາະວ່າເພິ່ນໃຫ້ສູບຖິ້ມກ່ອນນະ. ອໍ ອາໄສກິນນ້ຳນັ້ນນີ້ນຳບໍ່ ຫຼືວ່າຈັ່ງໃດ? ບໍ່ ຍັງບໍ່ໄດ້ກິນ ມີແຕ່ຊື້ມາກິນກ່ອນ. ຊື້ມາກິນກ່ອນເນາະ ມັນໃສ ເພາະວ່າຈັ່ງຊິກິນ. ເນາະ ໃສແລ້ວກໍຊິຕົ້ມກິນ. ຕົ້ມກິນເນາະພີ່ນ້ອງ ກໍປະຢັດໄປອີກເນາະ. ຢູ່ດີໆໄໝ? ອັນນີ້ຄືມ້າງກະຕ໊ອບຕົວນັ້ນມາປູກນີ້ເນາະ. ໂດຍ ກໍແບບເກົ່າເລີຍ ກໍເອົາແບບເກົ່າ ຈັບແບບເກົ່າເຂົາເລີຍນະ. ຍັງບໍ່ທັນລົງໂຕພີ່ນ້ອງເອີຍ ເນາະ ກໍຢູ່ແບບນີ້ໄປກ່ອນເນາະ. ໂດຍ ທົນໆຢູ່ໄປກ່ອນເດີນ້ອງເດີ ມັນຍັງບໍ່ທັນລົງໂຕນີ້ເດີ. ແບບວ່າ ຖ້າດຶງໄຟຟ້າມານີ້ກໍຄ່ອນຂ້າງຊິໄກເຕີບເດ້ເນາະ. ໂດຍ ໄກເຕີບບໍ່ໄຟຟ້ານີ້? ໄກເຕີບຢູ່. ອໍ ໂຊລາເຊວມີໃຊ້ກັນລະບໍ່? ມີກັນໜ້ອຍໆໜຶ່ງ. ໜ້ອຍໆ ສາກແບັດໂທລະສັບໄດ້ບໍ່? ບໍ່ ບໍ່ໄດ້. ບໍ່ດອກ. ສາກ ມັນບໍ່ຢາກເຂົ້າ. ມັນບໍ່ເຂົ້າ. ມັນນ້ອຍໂພດນະ. ມັນນ້ອຍ. ຢ່າ ຢູ່ດີໆແມ່ຖືກ. ນ້ອງແຕ ເອົານ້ອງມິກມາຢູ່ນຳ ອັນນີ້ຄືຍາມມື້ເຊົ້າ ຍາມມື້ແລງເມືອສົ່ງບໍ່? ຢູ່ພີ້ເລີຍບໍ່? ມັນໄປປູກອ້ອຍນະ ກໍເລີຍເອົາມາຢູ່ພີ້. ໄອ້ນ້ອງ ໄອ້ຕຸກນ້ອງຕິກເດ້? ເຂົ້າໂຮງຮຽນ. ເພິ່ນເຂົ້າໂຮງຮຽນຢູ່ພຸ້ນ. ຄືພໍ່ນີ້ ຍາມມື້ເຊົ້າແລ້ວໄປ ຍາມມື້ແລງກັບມາແມ່ນບໍ່? ແມ່ນ. ອ້າຍວ່າຊິເຂົ້າໄປຫານ້ອງໆຢູ່ຕອນ ເກົ່າຊິພໍ້ຢູ່ບໍ່? ນ້ອງຕຸກນ້ອງຕິກ ເຂົາບໍ່ໄປໃສດອກ ບາງທີເຂົາກໍໄປເລາະຫຼິ້ນນຳກາງບ້ານນັ້ນແຫຼະ. ຢູ່ດີໆເດີ ຢ່າດື້. ເອົາມາຈັກມື້ແຫຼະນ້ອງແຕ? ມາມື້ຄືນນີ້. ອໍ ເພາະວ່າເອົາມາ ເອົາມາຊ່ວງນັ້ນ ເອົາມາໄດ້ສອງມື້ ແລ້ວກໍ ຄາວຽກ ຄາວຽກ ແລ້ວກໍເອົາເມືອສົ່ງ. ເພາະວ່າໄດ້ຍ້າຍມາພີ້ ແລ້ວກໍໄປຂົນນ້ຳມາເຈາະສ້າງເຈາະຫຍັງອີກຫຼາຍແນວ ກໍເລີຍເມືອໃຫ້ພໍ່ກ່ອນ. ມື້ວານນີ້ກໍເລີຍກັບເມືອມາອີກ. ອໍ ພໍດີທາງສາວບຸນບໍ່ເຈາະນ້ຳສ້າງ? ໂດຍ. ມັນຍັງອັນນີ້ ກິນຈັບ ກິນໝາກແຕງເນາະ ເພິ່ນ ກໍສ່ຳແມ່ຜູ້ໜຶ່ງແຫຼະ. ແມ່ນແຫຼະເນາະ ເພາະວ່າແມ່ກໍບໍ່ຢູ່ແລ້ວ ຕ້ອງເປັນແມ່ໃຫ້ເພິ່ນແຫຼະ. ເປັນທັງແມ່ທັງເອື້ອຍແລ້ວບາດນີ້ນະ. ໃຜກິນເປື້ອນແທ້. ເປັນທັງພໍ່ທັງພີ່ອ້າຍແຫຼະ. ໃຫຍ່ມາຮ້ອງເອື້ອຍ ເຈົ້າຮ້ອງ ກາງຄືນບໍ່ໄດ້ໄຫ້ບໍ່? ແມ່ບໍ່? ທຳມະດາເດ້ ບໍ່ໄຫ້ເລີຍດຽວນີ້. ນັ້ນວ່າໄຫ້ຮອດຫາພໍ່ຫາເອື້ອຍ. ບໍ່ ຕອນມາ ເອົາມາຢູ່ຕອນທີ່ຢູ່ພຸ້ນນະ ເພິ່ນໄຫ້ ເລີຍເອົາມາສົ່ງຄືນ. ຕອນນີ້ເພິ່ນບໍ່ໄຫ້. ກິນໄໝ? ຈະຄາຍ. ເປັນຕາຢ້ານຢູ່ບໍ່ຢູ່ນີ້? ກໍທຳມະດາເດ້. ອໍ ຄົນກໍເພັ້ນພ່ານຢູ່ແລ້ວກາງຄືນເນາະ. ໂດຍ ວ່າຖຽງກໍຫຼາຍຖຽງນະ ໃກ້ໆກັນນີ້ກໍມີຖຽງໜຶ່ງ. ເຂົາກໍນອນຢູ່ແຖວນີ້ເນາະ. ນອນປະຈຳຢູ່ນີ້ກໍຖຽງໜຶ່ງນີ້ ໂອ້ ເຊິ່ງນ້ອຍ ທາງພຸ້ນນີ້ກໍສອງຖຽງ ເພິ່ນນອນປະຈຳນະ. ມື້ຄືນນີ້ເພິ່ນເປີດເພງເບິດຄືນເນາະ ອາໄລ. ອໍ ຊີ້ແຫຼະພີ່ນ້ອງເອີຍ ຕົ້ນທຶນຊີວິດຄົນເຮົາມັນ ກິນໂຕນີ້ໄວ້ ບໍ່ຄືກັນເນາະ. ແມ່ນ ບໍ່ຄືກັນ. ຖິ້ມໂຕນີ້. ສູ້ໆໄປເດີນ້ອງໆ ກໍແບບວ່າກ້າວຂັ້ນທີສອງທີສາມໄປແລ້ວແຫຼະເນາະ ປະສົບຜົນສຳເລັດ ເນາະ. ຈັກໜ້ອຍຜູ້ໃຫຍ່ ເທື່ອລະເລັກເທື່ອລະໜ້ອຍ ບາງທີຜູ້ຫຼັກຜູ້ໃຫຍ່ເພິ່ນເຫັນເນາະ. ແມ່ນ ແມ່ນ. ເພິ່ນກະເອັນດູເມດຕາແດ່ນີ້ ຢາກຊ່ວຍເຫຼືອນ້ອງໆ ກະຕິດຕໍ່ມາເດີພີ່ນ້ອງເດີ ຜ່ານຊ່ອງທາງເຮົານີ້ແຫຼະ ຫຼືວ່າຊິເປັນບ່າວລາວສະຕູດິໂອກໍໄດ້ ວ່າຊັ້ນຊະ. ໂດຍ. ຢາກສົມທົບທຶນຊ່ວຍ ກິນໄດ້ເລີຍ ນ້ອງໆ ວ່າຊັ້ນຊະເນາະ. ຄົນກຳລັງຢາກໄດ້ຢາກສ້າງ ວ່າ ຊັ້ນຊະ ໄວລຸ້ນສ້າງໂຕເນາະ ຕອນນີ້ເນາະ. ແມ່ນ ກຳລັງເລີ່ມສ້າງເນາະ ກຳລັງຢາກໄດ້ຢາກມີຫັ້ນນະ. ເພາະວ່າຊຸມນ້ອງເພິ່ນກໍເປັນຄົນຂະຫຍັນເນາະ. ກໍຄືຕອນນີ້ກໍມີຄົນມາຕໍ່ແຂນຕໍ່ຂາໃຫ້ແລ້ວເນາະ. ແມ່ນຫັ້ນແຫຼະ. ຕໍ່ແຂນຕໍ່ຂາໃຫ້ ແບບວ່າເຮົາພໍຊິໄດ້ແນວໃດ ມີແນວເຮັດແນວທຳ ແບບວ່າຈຸນເຈືອຄອບຄົວ ແລະກະເຈົ້າຂອງຫັ້ນແຫຼະເນາະ ພໍໄດ້ມີແນວເຮັດລາຍໄດ້ວ່າຊັ້ນຊະ. ຫາກມັນນີ້ປີໜ້າພຸ້ນແຫຼະເນາະ. ໂດຍ. ປີໜ້າ ຫຼືວ່າບາງທີກໍ ຫົວມັນກໍຊິໃຫຍ່ເຕີບຢູ່ບໍ່ເນາະ. ໃຫຍ່ ຊ່ວງແລ້ວເຂົ້າພຸ້ນແຫຼະ. ໃຫຍ່ຢູ່ ເບິ່ງດິນນີ້ກໍຖືວ່າໂອເຄແລ້ວ. ຢູ່ດີໆເດ້. ທີແລກນະຄິດວ່າແມ່ນເບິດ ປັດໂທ້ ວ່າແມ່ນເບິດ ຈົນຮອດພຸ້ນເນາະ. ບໍ່ແມ່ນ ເຊິ່ງເລີຍຖຽງໄປຈັກໜ້ອຍ ເລີຍຖຽງໄປໜ້ອຍໜຶ່ງ ໝ່ອງກອບໃຫ້ບ້ານນີ້ບໍ່? ໂດຍ. ອໍ ເນາະ ພີ່ນ້ອງ ຄິດວ່າພຸ້ນ ຄິດວ່າຍາວຮອດພຸ້ນ. ແມ່ນຄວາມມັນໝໍນີ້ເວົ້າຢູ່ນີ້ ເຮົານ້ອຍໆນະ ເນາະ. ເດັກ ໝໍແລກໆ ເຮົາຄິດວ່າຍາວຮອດພຸ້ນ ແມ່ນ ເຮົາກໍເລີຍແບບວ່າ ແມ່ນບໍ່ ເຮົາວ່າ ນ້ອງມັນວ່າໄລ່ໜຶ່ງເນາະ ໄລ່ໜຶ່ງໄລ່ປາຍ. ມັນບໍ່ໄດ້ໃສ່ປຸຍແລ້ວວ່ານີ້ເນາະ. ເພິ່ນສີດຢາບຳລຸງໃຫ້ແລ້ວ ສີດຢາບຳລຸງໃຫ້ເນາະ. ໂດຍ ເພິ່ນຈັ່ງໄດ້ຂາຍນະ. ຢູ່ດີໄວ້ຢ່າດື້. ຂຽວງາມຢູ່ເດ້ນີ້ເນາະ. ໄອ້ຕົງນີ້ເຂົາເຈົ້າຊິປູກຫຍັງນີ້? ປູກອ້ອຍ. ຄົນລະ ປູກອ້ອຍບໍ່? ໂດຍ ປູກແລ້ວ. ທີ່ນີ້ບໍ່ ທີ່ວ່າພວກຜູ້ໃຫຍ່ເພິ່ນມາຊື້ໃຫ້ນະ? ໂດຍ. ໄປໃສແລ້ວ ໄປໃສແລ້ວ ບໍ່ໄປແລ້ວ. ກໍດີໃຈເນາະ. ຂັ້ນຕອນຕໍ່ໄປກໍມີແຕ່ສ້າງບ້ານເນາະ ຖ້າມີຜູ້ໃຫຍ່ໃຈບຸນເພິ່ນເຫັນເນາະ ແມ່ນ ເພິ່ນຢາກຊ່ອຍ ສ້າງບ້ານສ້າງອະນາຄົດເຈົ້າຂອງຫັ້ນແຫຼະ ບາດນີ້ ເນາະ. ກັບຫຼັງບໍ່ໃຫຍ່ກໍພໍໄດ້ຢູ່ກັນສອງຄົນເນາະ. ໂດຍ. ແລ້ວກໍນ້ອງ. ເອົາແນວໃດ ນີ້ພີ່ນ້ອງ ຊຸມເພິ່ນກໍຍັງບໍ່ໄດ້ພາກັນກິນເຂົ້າເນາະ. ໃຄຢູ່ຊ່ວງນີ້ແບບວ່າ ມັນຍັງບໍ່ທັນແດດບໍ່ທັນຮ້ອນນະ ມັນຍັງອາກາດຍັງໜາວຍັງເຢັນຢູ່ເນາະ. ຕົກເດືອນ 3 ເດືອນ 4 ໄປຈັກໜ້ອຍນີ້ ເດືອນ 4 ເມສາພຸ້ນແຫຼະ ມັນຊິຮ້ອນ ມັນຊິແບບ ມັນຊິອົບກັນເລີຍນະຕອນນີ້ ອົບເອົາໄດ້ນີ້ເນາະ. ໃຄແຕ່ຜູ້ແລຍ້າຍໄປຜູ້ແລນອນຢູ່ພຸ້ນ ບ່ອນລົມຊິໂລ່ງໆແດ່ ໄປຢູ່ພຸ້ນນະ ຢູ່ພຸ້ນນະຊິເຢັນຢູ່ເນາະ. ກໍ ຫຼືເປັນບ່ອນພັກຊື່ໆບໍ່? ເພິ່ນທ່ຽວມາພັກມາຫຍັງຊື່ ອໍ ເພິ່ນມາເຮັດວຽກເຮັດສວນ ແລ້ວເພິ່ນມາພັກ. ຖຽງນະຫາໄດ໋. ໂດຍ. ບ່ອນຈອດລົດຈັກໄວ້ຫາໄດ໋. ຖຽງເພິ່ນນອນນີ້ແມ່ນຖຽງນີ້ ຖຽງເພິ່ນ ເພິ່ນມີສອງຖຽງເດ້. ໂອ້ ເພິ່ນນອນຖຽງທາງໄຮ່ອ້ອຍນີ້. ນ້ອງມິກ ນ້ອງມິກ ໄປບໍ່ ເມືອຫາເອື້ອຍຕຸເອື້ອຍຕິກ ເມືອບໍ່? ຮະ ເມືອບໍ່? ມາຢູ່ນີ້ກໍຊິກ້ຽງແດ່ຈັກໜ້ອຍເນາະ ແຕ່ຄອຍທຳຄວາມສະອາດໃຫ້. ເພິ່ນເປັນຫວັດ. ບໍ່ແມ່ນຄົນນ້ອຍ ອັນຕອນແລກໆເຂົາບໍ່ນີ້ ນ້ອງມິກນີ້ ຕອນເຮົາເຂົ້າມາແລກໆ ກັບເບົາຕຽງແລກໆ ຕະບິດຕະບໍພຸ້ນ ແມ່ນບໍ່? ແມ່ນ. ເຮົາຈຳເພິ່ນຈົນບໍ່ໄດ້ພີ່ນ້ອງ ເຮົາເຂົ້າມາ ປາດ. ນ້ອງແຕ່ໄດ້ຈຳບ່າວລາວໄດ້ອີກບໍ່? ບໍ່ ບໍ່ເຄີຍເຫັນ. ບໍ່ເຄີຍເຫັນ ເພິ່ນບໍ່ເຄີຍເຫັນເຮົາຕິ. ສ ຫຼືວ່າເຄີຍ ຊ່ວງນັ້ນແບບວ່າອ້າຍເຂົ້າມາແບບກັບບ່າວຕຽງແລກໆເລີຍ ຕອນທີ່ວ່າຢູ່ໃນອັນເຮືອນຫຼັງນ້ອຍໆນັ້ນນະເດ້. ບໍ່ໄດ້ຢູ່. ເຮົາບໍ່ໄດ້ຢູ່. ເຈົ້າບໍ່ໄດ້ຢູ່ແມ່ນບໍ່? ບໍ່. ເຫັນແຕ່ນ້ອງຕຸກກັບນ້ອງຕິກຫັ້ນແຫຼະ ແລ້ວກະນ້ອງອັນນີ້ ນ້ອງມິກນີ້ ຕອນນັ້ນນະ. ສາວຫົວໂພນ ຍັງດື້ອີກ. ເດັກນ້ອຍກຳລັງດື້ແລ້ວຊ່ຳນີ້. ຢູ່ດີໆໄວ້ ຢູ່ດີໆ ນັ່ງ ນັ່ງແຈ ນັ່ງແຈ ເອີ ຊິປະມານນີ້ເນາະພີ່ນ້ອງເນາະ. ອໍ ມື້ນີ້ກໍໄດ້ມາຢ້ຽມມາຢາມຊຸມເພິ່ນ ເຮົາກໍບໍ່ໄດ້ເຂົ້າມາ ເຫັນແຕ່ຄົນອື່ນເຂົ້າມາເນາະ. ແມ່ນ ຫຼາຍໆຊ່ອງຢູທູບແຫຼະເຂົ້າມາ. ມື້ນີ້ມີໂອກາດໃຫ້ບ່າວລາວພາເພີນເພິ່ນພາມາເດີພີ່ນ້ອງ. ອັນນັ້ນນ້ອງຊາຍບໍ່ນະຮະ? ສະບາຍດີຫຳ. ສະບາຍດີ. ໂອ້ ເພິ່ນພາເຮົາ ຊຸມເຮົາມາເດີພີ່ນ້ອງ. ບ່າວລາວພາເພີນເພິ່ນກໍບໍ່ເຄີຍເຂົ້າມາ ເພິ່ນວ່າ ຕັ້ງແຕ່ຊື້ທີ່ໃໝ່ ເພິ່ນວ່າເນາະ. ໝາກແຕງ ອັນ ໃຜເອົາໃຫ້ນີ້ ຊື້ບໍ່? ບ່າວຈັນເພິ່ນມາວານນີ້. ບ່າວຈັນເພິ່ນມາ. ໂດຍ. ເອີ ຈັກໜ້ອຍກໍເຂົ້າມາແລ້ວ ຈັກໜ້ອຍນີ້ ຊຸມບ່າວຍາວ. ໂດຍ. ບໍ່ຮູ້ວ່າຊິມີຈັກຄົນເຂົ້າມາຫາຊຸມເພິ່ນເນາະພີ່ນ້ອງ. ຄືວ່າໂທຫາເຮົາວ່າເຂົ້າໄປຫານ້ອງສາຍໄໝກ່ອນເນາະ. ປະມານນີ້ເນາະພີ່ນ້ອງ. ເພິ່ນກໍ ກາງຄືນນີ້ກໍບໍ່ຄ່ອຍອັນຮ້ອນປານໃດດອກເນາະ ເພາະວ່າຍາມນີ້ມັນແບບອາກາດເລີ່ມໜາວແລ້ວຫັ້ນນະ. ພຸ້ນແຫຼະ ບັດຊ່ວງເດືອນ 4 ເດືອນ 5 ພຸ້ນແຫຼະມັນຊິຮ້ອນເນາະ. ພີ່ນ້ອງ ໄຟຟ້າກໍຍັງບໍ່ມີເນາະ ມີແຕ່ແສງອັນນີ້ແຫຼະເດ້ ເພິ່ນອັນນີ້ໄວ້ເນາະພີ່ນ້ອງ. ນີ້ ແຜງໂຊລາເຊວ ນ້ອຍໆນີ້ເນາະ ແຜງໂຊລາເຊວກໍໄດ້ ໃຊ້ກຸ້ມຢູ່ບໍ່ກາງຄືນນີ້ນະ? ບໍ່ ປະມານ 9 ໂມງກໍດັບແລ້ວ. 9 ໂມງກໍດັບບໍ່? ໂດຍ ບາງເທື່ອກໍບໍ່ຮອດຊ້ຳ ເປີດກໍ ເພາະວ່າມັນນ້ອຍໆໜຶ່ງພີ່ນ້ອງເອີຍ. ຖ້າແບບແຜ່ນໃຫຍ່ເນາະ ລາຄາປະມານ 6-7 ພັນແບບນີ້ ໂອ້ ໃຊ້ແບບກຸ້ມເລີຍແຫຼະ. ອັນນີ້ຍັງ ຈຳຊິໃຊ້ເນາະ. ຊື້ເທົ່າໃດນັ້ນນະ? 290,000. 290,000. ໂດຍ ເງິນບ່າວລາວເອົາໃຫ້ກໍພໍດີໄປຊື້ແຜ່ນໂຊລາເຊວເລີຍ. ສະບາຍດີ ປ້າ ເຈົ້າເນາະ ແຕ່ແມ່ອຸດົມສົມບູນມັນນະ. ໃຜເນາະ ບັດນີ້ເນາະ ມີຄົນມາສະບາຍດີວ່າພີ່ນ້ອງ. ມາທາງໃດເນາະ? ອໍ ນີ້ເນາະ. ສະບາຍດີປ້າ ມາປູກ ມັນ. ໂດຍ ສະບາຍດີແມ່ເຖົ້າ. ອໍ ມາປູກມັນບໍ່? ໂດຍ ມາຮັບຈ້າງປູກມັນ ໄປຊື້ເຂົ້າຊື້ປາກິນຫຼາຍເອີຍ. ອໍ ໂດຍ ໂດຍ. ຖ່າຍຮູບຖ່າຍກ້ອງເອົານຳມັນເນາະ. ເຮີ້ຍ ແລ້ວມາກິນນ້ຳເຢັນນຳປ້າເດີ. ໂດຍ ຂອບໃຈຫຼາຍໆເດີ. ຊຸມລາວມາປູກມັນເນາະພີ່ນ້ອງ. ອໍ ຝັ່ງນີ້ເຂົາເຈົ້າຊິປູກອ້ອຍເນາະ ນີ້ເນາະ. ປູກ ປູກແລ້ວ ຮຽບຮ້ອຍແລ້ວເນາະ. ໂດຍ ລໍແຕ່ມັນອອກເນາະພີ່ນ້ອງ. ແຖວນີ້ເປັນໄຮ່ອ້ອຍເບິດແຖວນີ້ເນາະ. ໂດຍ. ທາງມັນ ຈັກໜ້ອຍ ມາອຶຢູ່ບໍ່? ອີຫຍັງ ອີຫຍັງ ຈັກໜ້ອຍເຂົາເຈົ້າກໍພາກັນຕັດແລ້ວນີ້ເນາະ. ເລີ່ມແລ້ວບໍ່ ຫຼືວ່າຍັງ? ຍັງດອກ ເພາະເພິ່ນຕັດມາປູກນີ້ຊື່ ຕັດປູກອ້ອຍເພິ່ນນີ້ຊື່ ອ້ອຍເພິ່ນເອງ. ເຮັດຢູ່ເຮັດກິນກັບໝ່ອງນີ້ເນາະ. ໂດຍ ອໍ ເນາະພີ່ນ້ອງ ນີ້ ເບິ່ງນີ້ ບ່າວລາວ ບ່າວລາວພາເພີນພີ່ນ້ອງ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ເປັນຈັ່ງໃດ? ມື້ນີ້ກໍມີໂອກາດນຳມາເຈີກັນອີກເທື່ອໜຶ່ງເນາະ. ແມ່ນຫັ້ນແຫຼະເນາະ ກັບບ່າວລາວສະຕູດິໂອເພິ່ນ ບໍ່ໄດ້ມາແຕ່ດົນແລ້ວພີ່ນ້ອງ. ແມ່ນ ໄດ້ມາດົນແລ້ວ ນອກຈາກວ່າຕ່າງຄົນກໍຕ່າງມີພາລະ ແລະກໍໜ້າທີ່ພາລະກິດພີ່ນ້ອງເອີຍ. ແມ່ນແລ້ວ ເນາະ ແມ່ນແລ້ວ ຊີວິດປະຈຳວັນແຕ່ລະຄົນມັນກໍຫຍຸ້ງຍາກພໍສົມຄວນພີ່ນ້ອງ. ແມ່ນ ເນາະ ແຕ່ລະຄົນກໍມີພາລະຄືກັນຫັ້ນນະ. ແມ່ນໆໆໆ ເນາະ ມີໂອກາດວ່າງໆໄດ້ເຈີກັນ. ບ່ອນເຮັດກິນເພິ່ນນີ້ເນາະ. ເອີ ເນາະພີ່ນ້ອງ ພື້ນກໍຍັງບໍ່ມີເດ້ນີ້ ພື້ນກໍຍັງບໍ່ມີ. ໃຊ້ຫຍັງອັນນີ້ນະ ອັນເຮັດຢູ່ເຮັດກິນນີ້ ຖ່ານບໍ່? ທຳອິດວ່າຊິໄປຊື້ຖ່ານ ຫາຊື້ບໍ່ມີແຖວນີ້ກະ ໃຊ້ຟືນໄປກ່ອນ. ຟືນບໍ່ຢາກໃຊ້ປານໃດ ມັນລຸກຫັ້ນນະ ຢ້ານມັນໄໝ້ທັງທີບ ໄໝ້ ໂອ້ ແມ່ນ ສວນອ້ອຍເພິ່ນນະ. ແມ່ນຫັ້ນແຫຼະ ເລີຍມາຫາຊື້ຖ່ານ ໄປແກງແຮດເພິ່ນກໍບໍ່ມີ. ອໍ ຄືຫາຍາກແທ້ເນາະ ຖ່ານເນາະ. ໂດຍ ຍາກແລ້ວຊຸມື້ນີ້ນະ. ຄືວ່າຢູ່ໃນເຮືອນເຈົ້າຕະກີ້ ຖ່ານນະ ເບິດແລ້ວ ຂາຍເບິດແລ້ວ. ກະສອບເທົ່າໃດເຈົ້າຂາຍ? 15 ກະສອບກໍບໍ່ໄດ້ໃຫຍ່ປານໃດເນາະ 15 ພັນ. ເອົ້າ ບັດນີ້ກໍຊິໄດ້ເມືອປະຊຸມເພິ່ນແຫຼະພີ່ນ້ອງເອີຍ ກໍຊິສ່ຳນີ້ແຫຼະເນາະ ມາຢ້ຽມມາຢາມຊຸມເພິ່ນກໍໄດ້ ກໍສະແດງຄວາມຍິນດີກັບນ້ອງແຕກັບນ້ອງໄລເພິ່ນຫຼາຍໆເນາະ ໃນທີ່ໃໝ່ເນາະພີ່ນ້ອງ. ກໍຊິເອົາເງິນໃຫ້ຄົນນ້ອຍອັນໄປຊື້ຂະໜົມກ່ອນ ຈັກ 40-50 ເນາະພີ່ນ້ອງ. ອ່ະ ນາງ ຍ່າເອົາໄວ້ ໂດຍ ໂດຍ ເອົາໄວ້ຊື້ຂະໜົມເດີ. ໂດຍ. ເພິ່ນກໍກິນຂະໜົມເກັ່ງຢູ່ບໍ່ນີ້ນະ? ເພິ່ນກິນນົມ. ກິນນົມບໍ່? ໂດຍ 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 ໂອເຄ ຊື້ນົມແລັກຕາຊອຍໃຫ້ເພິ່ນກິນກໍໄດ້ເນາະ ເພາະວ່າເພິ່ນຍັງນ້ອຍໆເນາະພີ່ນ້ອງເອີຍ. ພໍດີນ້ອງແຕເພິ່ນກະເອົານ້ອງມາຢູ່ນຳເນາະ ມາລ້ຽງຊ່ອຍພໍ່. ໄປ ສະກະຂອບໃຈນ້ອງທັງສອງຫຼາຍໆເນາະ ທີ່ມານັ່ງລົມນຳກັນເນາະ. ໂດຍ ໂດຍ ກໍຢູ່ດີມີແຮງເດີທັງສອງຄົນເນາະ. ໂດຍ ເອົາ ລ່ຳລວຍ ລ່ຳລວຍນ້ອງ. ໂອເຄ ໂດຍ ຂອບໃຈຫຼາຍໆ. ໂດຍ ແມ່ນລະ. ໄປ ບັດນີ້ພໍ່ແມ່ພີ່ນ້ອງ ເຮົາກໍຊິຂໍຈົບຄລິບເອົາໄວ້ສ່ຳນີ້ເດີ. ຂອບຄຸນ FC ທຸກໆຄົນເນາະ ທີ່ຕິດຕາມເດີ. ເອົາໄວ້ພໍ້ກັນຄລິບໜ້າເດີພີ່ນ້ອງເອີຍ. ກໍຊິປະມານນີ້ເນາະ ໄລ່ມັນນ້ອງເພິ່ນກໍໄດ້. ສະບາຍດີເບິດສູ່ຜູ້ສູ່ຄົນເນາະ.